ເກີດອີ່ຫຍັງຂຶ້ນ? ເປັນຫຍັງບອສນົກ ພົງສະກອນ ພໍ່ຂອງນ້ອງອາອາຍ ຈຶ່ງອອກມາເຄື່ອນໄຫວແບບນີ້? ຄົນເຮົາ ຊີວິດມັນເດີນໄປເລັວມາກວ່າຊັ້ນ, ມີບັນຫາອີ່ຫຍັງກັນ ໃຫ້ຮີບເຄລຍໃຈກັນ, ຈົ່ງໃຊ້ຊີວິດຢ່າງມີຄວາມສຸກ. ໝາຍເຖິງໃຜ? ໝາຍຄວາມວ່າຈັ່ງໃດ? ກາບທັກທາຍສະບາຍດີ FC ທຸກໆຄົນ FC ທຸກໆທ່ານເນາະ, ມາພົບມາພໍ້ກັບຂ້ອຍ ເຈ ເບົາລາວ ໃນຄລິບນີ້ ເປັນຄລິບທີສອງຂອງວັນນີ້ ທ່ານຜູ້ຊົມເນາະ, ເປັນເລື່ອງທີ່ໜ້າຕົກໃຈ. ຫຼັງຈາກຄລິບທີໜຶ່ງເຮັດໄປແລ້ວ ແຮງຕົກໃຈກວ່າຄລິບທີສອງ ມີຂະໂມຍຂະໂຈນ. ບໍ່ເຂົ້າໃຈຄືກັນ ຄິດໄດ້ຈັ່ງໃດເນາະ, ບໍ່ຢ້ານບາບບໍ ຈຶ່ງໄປລັກເງິນຢູ່ໃນຊ່ອງຢູ່ໃນໄຊ ເສົາເອກເສົາໂທຂອງບ້ານນົກ ພົງສະກອນ. ແລ້ວຄລິບນີ້ກໍເປັນເລື່ອງລາວອີກຄລິບໜຶ່ງ ໜ້າຈະສື່ເຖິງໃຜບາງຄົນຫຼືບໍ່, ກຳລັງທະເລາະວິວາດກັນ, ກຳລັງຜິດຖຽງກັນ, ບໍ່ຢຸດບໍ່ຢ່ອນເນາະ, ກໍ່ໃຫ້ເຮັດຊີວິດບໍ່ມີ ເຂົາເອີ້ນວ່າບໍ່ມີເວລາໄປທຳມາຫາກິນ, ຍາມໃດກໍຈະໄປຈັບຜິດກັນ, ຈັບຜິດຜູ້ນັ້ນ, ຈັບຜິດຜູ້ນີ້, ຖິ້ມຂີ້ໃສ່ຜູ້ນັ້ນ, ຖິ້ມໂທດໃສ່ຜູ້ນີ້, ແລ້ວກໍບໍ່ມີເວລາໄປທຳມາຫາກິນແຕ່ຢ່າງໃດ. ມັນມີເນາະ, ແຕ່ວ່າເລື່ອງລາວເຫຼົ່ານີ້ ການເຄື່ອນໄຫວຂອງນົກ ພົງສະກອນ ຈະເອີ່ຍເຖິງໃຜ, ຈະໝາຍເຖິງໃຜນັ້ນເນາະ, ດຽວມາຟັງກັນ, ເຈ ເບົາລາວຈະພາທຸກຄົນໄປວິເຄາະນຳໆກັນເດີເນາະ. ກ່ອນອື່ນທີ່ພວກເຮົາຈະໄປວິເຄາະເລື່ອງລາວກ່ຽວກັບນີ້ ເຈ ເບົາລາວກໍຈະຂໍອ່ານແດ່ຈັກໜ້ອຍໜຶ່ງ, ແຕ່ວ່າການເຄື່ອນໄຫວໂຕນີ້ນີ້ ເຄື່ອນໄຫວໃນເມື່ອ 2 ຊົ່ວໂມງກ່ອນໜ້ານີ້ແລ້ວເນາະ ທ່ານຜູ້ຊົມເນາະ. ເພິ່ນອອກມາເຄື່ອນໄຫວໂພສຢູ່ທາງແຟນເພຈສ່ວນໂຕຂອງເພິ່ນ, ເພິ່ນວ່າ ຄົນເຮົາທຸກວັນນີ້ອາຍຸສັ້ນນະຄັບ ນັບເວລາຊີວິດໄປທຸກໆວັນ, ເວລາມັນຊ່າງເດີນເລັວມາກ, ມີບັນຫາອີ່ຫຍັງກັນ ໃຫ້ຮີບເຄລຍນະຄັບ, ຈົ່ງໃຊ້ຊີວິດໃຫ້ມີຄວາມສຸກ, ຈົ່ງຮັກກັນໃນວັນທີ່ມີລົມຫາຍໃຈ. ຫາກທະເລາະກັນບໍ່ຢຸດ, ວັນສຸດທ້າຍກໍອາຍມາວາງດອກໄມ້ຈັນ. ບໍ່ມີໃຜຢູ່ຄ້ຳຟ້າດອກ. ຄົນເຂົ້າມາກົດໄລ້ໃຫ້ນະ, ກົດໃຈໃຫ້ 2,000 ກວ່າຄັ້ງ, ຄອມເມັນເກືອບທະລຸ 300 ຄອມເມັນ, ຄົນກົດແຊເກືອບ 100 ກວ່າແຊ. ທ່ານຜູ້ຊົມ, ເປັນຫຍັງຄົນຈຶ່ງໃຫ້ຄວາມສົນອົກສົນໃຈກ່ຽວກັບເລື່ອງນີ້ແທ້ເນາະ? ບາງຄົນກະມາ ເຂົາເອີ້ນວ່າມາຍົກ ມາຍໍ ມາຍ້ອງ ບອສນົກ ພົງສະກອນ ເຂົາເອີ້ນວ່າເປັນສິນລະປິນໝໍລຳໜຸ່ມທີ່ມີຄວາມຄິດຄວາມອ່ານທີ່ກວ້າງໄກ ທ່ານຜູ້ຊົມເນາະ. ເຮົາກໍຮູ້ຢູ່ແລ້ວແຫຼະເນາະ, ສິ່ງທີ່ລາວກຳລັງໝາຍເຖິງນັ້ນໝາຍເຖິງໃຜ? ຢູ່ໃນວົງສຽງວິຫົກ ມັນມີຫຼືບໍ່ ຄົນເຮົາທີ່ທະເລາະວິວາດກັນ ແລ້ວບໍ່ຍອມຫັນໜ້າເຂົ້າມາພູດຄຸຍກັນ? ມັນມີບໍ່ສຽງວິຫົກ? ແຕ່ຕາມທີ່ເຈ ເບົາລາວໄດ້ເຮັດຂ່າວກ່ຽວກັບສຽງວິຫົກມາເກືອບ 4 ເດືອນ, ບໍ່ປາກົດວ່າວົງນີ້ມີການທະເລາະວິວາດກັນ. ຊ່ວງນີ້ຂ້ອຍຄິດວ່ານະ ອາດຈະເປັນເລື່ອງນັ້ນຫຼືບໍ່? ເພາະວ່າໃນ 2-3 ວັນທີ່ຜ່ານມານີ້ ທັງ ຖ້າຈຳບໍ່ຜິດເນາະ ນົກ ພົງສະກອນ ແລ້ວກະກັບອັນນ່າ ບອຍ ສິລິໄຊ ເນາະ ເຄີຍໄດ້ສົ່ງຂໍ້ຄວາມໄປໃຫ້ກຳລັງອົກກຳລັງໃຈຂອງທາງແພວພາວ ແສງທອງ ເນາະ. ເຂົາທັງສອງຄົນນີ້ກະບໍ່ໄດ້ວ່າຢູ່ຂ້າງຂອງແພວພາວ ແສງທອງ, ບໍ່ໄດ້ຢູ່ຂ້າງຜູ້ໃຫຍ່ບ້ານຟິນແລນ, ຄືເຂົາສົ່ງຂໍ້ຄວາມໄປໃຫ້ກຳລັງໃຈທັງສອງຄົນນັ້ນແຫຼະ, ທັງຜູ້ໃຫຍ່ບ້ານຟິນແລນ ແລ້ວກະທັງແພວພາວ ແສງທອງ. ແຕ່ເລື່ອງບັນຫາກໍມີກະແສໂດ່ງດັງມາຊ່ວງ 2-3 ມື້ນີ້ ກໍຄືມີທັງ FC ຂອງທັງ ໜ້າຈະເປັນທາງຜູ້ໃຫຍ່ບ້ານຟິນແລນ ຢູ່ທາງສະວີເດັນ ຢູ່ທາງຕ່າງປະເທດ ເຮັດຄລິບໄລຟ໌ສົດອອກມາໂຈມຕີດ່າແນວເສຍໆຫາຍໆ ໃຫ້ທັງບອຍ ສິລິໄຊ ແລ້ວກະແອນ ອອລະດີ. ແຕ່ເຖິງແມ່ນວ່າໂຕຂອງນົກ ພົງສະກອນ ບໍ່ໄດ້ຖືກຫາງວ້າວໄປນຳ, ແຕ່ວ່າມັນກໍປາສະຈາກບໍ່ໄດ້ ປະຕິເສດບໍ່ໄດ້ ເພາະລາວກໍໄດ້ເຂົ້າໄປໃຫ້ກຳລັງອົກກຳລັງໃຈເນາະ. ຂ້ອຍເຂົ້າໃຈຄວາມໝາຍຂອງເຂົາ ແລະ ເຂົ້າໃຈເຂົາດີ. ຄວາມຈິງແລ້ວຫັ້ນນະ ເຂົາກໍໃຫ້ກຳລັງອົກກຳລັງໃຈທັງສອງຝ່າຍ, ແຕ່ຜູ້ນັ້ນມັນບໍ່ຮູ້ ກໍເລີຍໂຈມຕີວ່າເປັນຄົນຂອງແພວພາວ ແສງທອງ ແນວນັ້ນແນວນີ້ຫຼືບໍ່? ໂພສນີ້ອາດຈະກ່ຽວຂ້ອງກັບເຫດການນັ້ນຫຼືບໍ່? ເພາະມັນມາເກີດ after shock ຕາມມາຫຼັງຈາກທີ່ສອງຄົນນີ້ເນາະ ແທນທີ່ເປົ້າໝາຍຂອງເຂົາຈະເປັນຜົວເມຍເຂົາບໍ ແຕ່ເກີດ after shock ກັບລາມມາໃສ່ຜູ້ທີ່ສົ່ງຂໍ້ຄວາມໃຫ້ກຳລັງອົກກຳລັງໃຈ ຜູ້ທີ່ໂດນກະທຳ. ທັງສອງຝ່າຍຖືເປັນຜູ້ທີ່ໂດນກະທຳ ແລ້ວແຕ່ມຸມມອງ, ຕ່ເຂົາສອງຄົນນີ້ກໍບໍ່ໄດ້ແບ່ງພັກແບ່ງພວກເດ້ ວ່າຂ້ອຍເປັນຝ່າຍຜູ້ຍິງ ວ່າຂ້ອຍເປັນຝ່າຍຜູ້ຊາຍ ເຂົາໃຫ້ກຳລັງໃຈທັງສອງຝ່າຍນີ້. ອາດຈະເປັນເຫດການນີ້ຫຼືບໍ່ ເກີດ aftershock ມາ ທັງບອຍ ສິລິໄຊ ກັບ ແອນ ອອລະດີ ກໍບໍ່ຍອມແພ້ ອັດຄລິບຂຶ້ນມາຕອບໂຕ້ ດ່າກັນສະໜັ່ນຫວັ່ນໄຫວທົ່ວໂຊຊຽວ. ປັດຈຸບັນນີ້ສະວີເດັນບໍ່ຮູ້ວ່າຈັກຊິຢູ່ຈັ່ງໃດ ຈັກຊິເອົາໜ້າເອົາຕາໄປຫຼົບຢູ່ຈອກໃດແຈໃດ ທ່ານຜູ້ຊົມເນາະ. ຫຼັງຈາກທີ່ມັນເກີດ aftershock ໂຕນັ້ນຂຶ້ນມາແລ້ວ ບອສນົກ ພົງສະກອນ ຈຶ່ງອອກມາເຄື່ອນໄຫວຂອງເຊົ້າມື້ນີ້ເນາະ ເຄື່ອນໄຫວແບບນີ້ ທ່ານຜູ້ຊົມເນາະ. ມັນກ່ຽວຫຼືບໍ່ກ່ຽວບໍ່ຮູ້ ອັນນີ້ເປັນການວິເຄາະຂອງຂ້ອຍ ຂ້ອຍກໍເລີຍວ່າຍົກປະເດັນໂຕນັ້ນ ອາດຈະກ່ຽວຂ້ອງກັບເລື່ອງນີ້ຫຼືບໍ່. ຄັນກໍລະນີວ່າຈະເອົາເລື່ອງນີ້ໄປເບິ່ງກັບເລື່ອງຢູ່ໃນພາຍໃນຂອງສຽງວິຫົກ ມັນບໍ່ຄ່ອຍເກີດບັນຫານີ້ຂຶ້ນມາ. ຂ້ອຍຄິດວ່າໜ້າຈະເປັນເລື່ອງນັ້ນເນາະ ທ່ານຜູ້ຊົມເນາະ. ເຖິງວ່າມັນຈະເປັນເລື່ອງໃດກໍແລ້ວແຕ່ ແນວຄິດແນວອ່ານຂອງຜູ້ບໍລິຫານໜຸ່ມຄົນນີ້ ກໍຖືວ່າມີວິໄສທັດທີ່ກວ້າງໄກ ທ່ານຜູ້ຊົມເນາະ. ເອົາເວລາທີ່ໄປທະເລາະວິວາດ ເອົາເວລາທີ່ໄປຄຽດໄປຂົມໃຫ້ກັນນັ້ນ ໄປດູແລລູກເຕົ້າ ໄປດູແລຄອບຄົວ ໄປດູແລລູກວົງ ພາລູກວົງທຳມາຫາກິນ ມັນຈະບໍ່ດີກວ່າບໍເນາະ ທ່ານຜູ້ຊົມເນາະ. ຫຼັງຈາກທີ່ລາວເຄື່ອນໄຫວແນວນີ້ ກໍມີຄຳຄິດຄຳເຫັນຂອງບັນດາ FC ແຟນຄລັບຂອງນົກ ພົງສະກອນ ກໍເຂົ້າມາປະກອບຄຳຄິດຄຳເຫັນຫຼາຍໆ ດຽວເຈບ່າວລາວຈະຫຍິບຍົກເອົາມາອ່ານຈັກໜ້ອຍເດີ. ອັນນີ້ມັນຫຍັງເກາະ ເອັງດ້ວຍນະລູກຊາຍ ອາກາດປ່ຽນ ຮັກລູກໆທຸກຄົນໃນວົງນະຄະ. ອັນນີ້ເຂົາແນະນຳໃຫ້ຮັກລູກໆໃນວົງ ຮັກ ແລະ ພູມໃຈທີ່ໄດ້ເປັນ FC ໝໍລຳສຽງວິຫົກ ນົກ ພົງສະກອນຄ່ະ. ລູກຊາຍເປັນຄົນຈິດໃຈດີ ໃຄຢູ່ໃກ້ກໍມີຄວາມສຸກ ແລະ ສະບາຍໃຈຄ່ະ. ທຳດີໄວ້ ຮັກກັນໄວ້ ກໍທີ່ສຸດແລ້ວຄ່ະ ຮັກຈ້າທຸກຄົນເນາະ. ບັດນີ້ຄົນຕໍ່ມາ ທ່ານຜູ້ຊົມ ຖືກຕ້ອງທີ່ສຸດ ອັນນີ້ເຫັນດ້ວຍກັບລູກຊາຍມາກໆເລີຍຄ່ະ ຮັກ ແລະ ພູມໃຈໃນຕົວລູກຊາຍ ດີໃຈທີ່ໄດ້ເປັນ FC ນົກ ພົງສະກອນຄ່ະ. ຖືກຕ້ອງແລ້ວຄ່ະ ຜູ້ຕໍ່ມາ ຖືກຕ້ອງທີ່ສຸດຄ່ະ ໃຜວ່າງໄດ້ກ່ອນ ຄືຄົນທີ່ມີຄວາມສຸກທີ່ສຸດ. ເອົ້າ ບັດນີ້ຄອມເມັນສຸດທ້າຍ ແມ່ນຄ່ະນົກ ວັນຕຸຍເຮົາບໍ່ຮູ້ ແຕ່ວັນເກີດເຮົາຮູ້ ພໍ່ນົກ ແມ່ນຫຍັງນີ້ ພໍ່ນົກຮັບບຸນດ້ວຍຄ່ະ ຈະໄດ້ຊ່ວຍພໍ່ນົກໄດ້ເວລາ ມີອີ່ຫຍັງທຳບຸນໃຫ້ມາກ ພໍ່ນົກມີອົງພະຍານາກ ຕ້ອງທຳບຸນຮັກສະເໝີຄ່ະ ດູແລຕົວເອງດ້ວຍເນາະ. ອັນນີ້ກໍເປັນພຽງຄຳຄິດຄຳເຫັນສ່ວນໜຶ່ງທີ່ເຈບ່າວລາວຫຍິບຍົກອອກມາຕໍ່ການເຄື່ອນໄຫວຕໍ່ເຫດການນີ້ ມັນຈະໄປຕິດພັນ ຫຼື ໄປພ່ວງກັບເລື່ອງລາວໃດພວກເຮົາບໍ່ຮູ້. ອັນນີ້ເປັນການວິເຄາະຈາກຈິດຈາກໃຈຂອງເຈບ່າວລາວ ອາດຈະຖືກອາດຈະຜິດ ກໍຕ້ອງຂໍໂທດຂໍອະໄພມາ ນະ ທີ່ນີ້. FC ທ່ານຜູ້ຊົມທ່ານໃດມີຄຳຄິດຄຳເຫັນກໍສາມາດສົ່ງມາໃຕ້ຄອມເມັນໄດ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.